ບາຍດີ, ກັບມາພົບກັບຂ້າພະເຈົ້າອີກຄັ້ງເນາະ, ອາກົງໃນຊ່ອງອາກົງ Channel ນີ້ເນາະ. ມື້ນີ້ຈະມາພາທ່ານຜູ້ຊົມພ່ວງບັນຊີ ຫຼືວ່າຜູກບັນຊີທະນາຄານລາວເຂົ້າກັບອັນເວັບໄຊ Crypto Bank ນີ້ເນາະ, ເພື່ອເຮົາຈະໄດ້ທຳການຖອນ Cryptocurrency ຕ່າງໆນະ, ເຊັ່ນວ່າ Bitcoin ເນາະ ເປັນຕົ້ນເນາະ, ເຂົ້າບັນຊີລາວເຮົາໄດ້ເລີຍເນາະ, ຫຼືວ່າໂອນເງິນຈາກບັນຊີລາວເຮົາເຂົ້າມາເທຣດ ຫຼືວ່າມາຊື້ Bitcoin ຫຼື Crypto ອື່ນໆນັ້ນເນາະ, ຜ່ານເວັບນີ້ໄດ້ເລີຍເນາະ. ເວັບນີ້ແມ່ນເວັບຕັ້ງຢູ່ປະເທດລາວເຮົານີ້ເນາະ, ເປີດເມື່ອທ້າຍປີ 2018 ນີ້ເນາະ. ວ່າແລ້ວກໍມາເລີ່ມກັນເລີຍເນາະ. ສຳລັບຜູ້ທີ່ສະໝັກສະມາຊິກແລ້ວວ່າຊັ້ນຊະເນາະ, ຄັນຖ້າຜູ້ໃດບໍ່ໄດ້ສະໝັກສະມາຊິກເທື່ອ ກໍກົດລິງສະໝັກຢູ່ກ້ອງວິດີໂອນີ້ໄດ້ເລີຍເນາະ, ຂ້າພະເຈົ້າຈະແປະໄວ້ກ້ອງວິດີໂອນີ້ເນາະ, ກົດເຂົ້າໄປແລ້ວກໍສະໝັກເນາະ. ຄລິບທີ່ແລ້ວຂ້າພະເຈົ້າກໍໄດ້ເຮັດແລ້ວເນາະ, ລິງສະໝັກ ໂຕອັນຄລິບສະໝັກຫັ້ນນະເນາະ, ຄລິບທີໜຶ່ງຫັ້ນຂອງ Crypto Bank ນີ້ ກັບອັນການຢືນຢັນຕົວຕົນເນາະ, ກໍໄດ້ເຮັດໄປແລ້ວເນາະ. ອັນນີ້ເປັນວິດີໂອທີ່ວ່າເຮົາຈະ ໂຕຕໍ່ມາເນາະ, ໂຕທີສາມເນາະ, ຈະມາພ່ວງບັນຊີເຂົ້າກັບອັນເວັບໄຊນີ້ເນາະ, ເພື່ອເຮົາຈະຖອນເງິນໄດ້ວ່າຊັ້ນເນາະ. ວ່າແລ້ວກໍມາເລີ່ມກັນເລີຍເນາະ, ເຮົາກໍມາທີ່ບ່ອນຮູບເຮົານີ້ເນາະ, ໂປຣໄຟລ໌ເຮົານີ້ເນາະ, ຄລິກໃສ່ຮູບເຮົານີ້ ແລ້ວກໍມາທີ່ My Profile ນີ້. ແລ້ວກໍອັນນີ້ຂ້າພະເຈົ້າເຮັດລຽບຮ້ອຍແລ້ວເນາະ, ກໍຄືອັນພ່ວງລຽບຮ້ອຍແລ້ວວ່າຊັ້ນຊະ, ຜູກລຽບຮ້ອຍແລ້ວ, ມັນກໍຈະເປັນປະມານນີ້ເນາະ. ຖ້າວ່າຜູ້ໃດບໍ່ທັນໄດ້ພ່ວງ ມັນກໍຈະເປັນໜ້າແບບນີ້ເນາະ, ຈະໜ້າແບບນີ້ ເຮົາກໍມາໃສ່ເນາະ. ໂຕຫ້ອງ Currency ນີ້ເນາະ ກໍເປັນ LAK ແມ່ນລາວກີບເນາະ, ແລ້ວກໍໃສ່ຊື່ທະນາຄານເນາະ, ຂ້າພະເຈົ້າໃສ່ເປັນ BCEL ເນາະ. ແລ້ວກໍມາໃສ່ຊື່ເຮົາເນາະ, ເຈົ້າຂອງອັນນັ້ນຫັ້ນເນາະ, ເຈົ້າຂອງບັນຊີທະນາຄານຫັ້ນເນາະ, ແລ້ວກໍໃສ່ເລກບັນຊີເນາະ. ອັນນີ້ຂ້າພະເຈົ້າຈະຂໍອະນຸມັດອັນເບີໄວ້ເນາະ, ມັນເປັນຂໍ້ມູນສ່ວນຕົວ. ແລ້ວກໍໃສ່ Swift Code ເນາະ, Swift Code ຫຼືວ່າ IBAN Code ນີ້ເນາະ, ຂອງທະນາຄານ BCEL ແມ່ນ COEBLALA ນີ້ເນາະ. ແລ້ວກະບ່ອນເຮົາຢູ່ເນາະ, ແຂວງເຮົາຢູ່ຫັ້ນເນາະ, ຂ້າພະເຈົ້າຢູ່ນະຄອນຫຼວງກໍໃສ່ວຽງຈັນເນາະ, ແລ້ວກະປະເທດເນາະ ໃສ່ລາວເນາະ. ແລ້ວສຳຄັນອີກຢ່າງໜຶ່ງ ເຂົາເຈົ້າໃຫ້ອັບໂຫຼດ Book Bank ເນາະ ຫຼືວ່າປຶ້ມບັນຊີທະນາຄານເຮົາຫັ້ນເນາະ, ເຮົາກໍໄປຖ່າຍຮູບເນາະ, ຖ່າຍແບບນີ້ເນາະ, ຖ່າຍໃຫ້ມັນເຫັນຊື່ເຮົາຊັດເຈນເນາະ, ບໍ່ແມ່ນຖ່າຍທາງໜ້າປົກຫຼັງປົກ ບໍ່ເອົາອັນນັ້ນເນາະ. ກໍຄືເປີດຂຶ້ນມາແລ້ວມັນມີຊື່ເຮົາ ມີນາມສະກຸນເຮົາ ແມ່ນຫຍັງແບບນີ້, ແລ້ວກໍຖ່າຍຮູບ ແລ້ວກໍອັບໂຫຼດເຂົ້າໄປເນາະ. ແລ້ວກໍ Submit ກົດ Submit ນີ້ເນາະ. ພໍກົດ Submit ແລ້ວ ເຂົາເຈົ້າກໍຈະສົ່ງອີເມວມາເນາະ, ອີເມວມາຢືນຢັນຕົວຕົນເນາະ, ຕົວຢ່າງນີ້ເນາະ, ເຂົາເຈົ້າກໍສົ່ງອີເມວມາບອກເຮົາໂລດວ່າໄດ້ຫຼືບໍ່ໄດ້ເນາະ, ເຂົາເຈົ້າກໍຈະບອກມານີ້ວ່າໄດ້ແລ້ວເນາະ. ແລ້ວຕົວນີ້ ທຸກຄັ້ງມັນຈະຢືນຢັນໃຫ້ເຮົາທຸກຄັ້ງວ່າໄດ້ຫຼືບໍ່ໄດ້ຫັ້ນນະເນາະ. ຂອບໃຈເນາະ ສຳລັບຜູ້ທີ່ກົດຕິດຕາມ ຫຼືວ່າກົດໄລກົດແຊເນາະ, ແລ້ວກໍສະຫຼະເວລາອັນມີຄ່າມາເບິ່ງວິດີໂອນີ້ເນາະ.